ສະບາຍດີ, ມື້ນີ້ເຮົາຈະມາແນະນຳວິທີຕິດຟິມງ່າຍໆທີ່ຖືກຕ້ອງເນາະທຸກຄົນ, ມືໃໝ່ກໍສາມາດເຮັດໄດ້. ກ່ອນອື່ນເຮົາມາເບິ່ງໂຕຟິມເນາະ ວ່າມັນມີລັກສະນະຈັ່ງໃດເດີ, ເຂົ້າມາເບິ່ງກັນໄດ້ເລີຍ. ໂຕນີ້ເນາະ ຟິມຂອງເພິ່ນຢູ່ນີ້ກໍຄືໜ້າຈໍແທ້ເນາະ, ຖ້າວ່າໃນກໍລະນີໂທລະສັບເຮົາໜ້າຈໍແທ້ ເຊິ່ງເວລາຕິດໄປອາດຈະມີຟອງອາກາດທີ່ເຕັມຢູ່ໝ່ອງແຖວນີ້, ແຕ່ວ່າເນາະທຸກຄົນ ກໍຄືເວລາທີ່ເຮົາໃຊ້ງານດົນໆໄປ ແລ້ວຄວາມຮ້ອນຂອງໜ້າຈໍມັນຈະຄ່ອຍລະລາຍກາວ ແລ້ວກໍມັນກໍຊິນຽນກິບຈັ່ງຊີ້ເອງ. ຖ້າວ່າໃນກໍລະນີຕິດໜ້າຈໍໄປແລ້ວ ໜ້າຈໍເຮົາແທ້ແຕກເນາະ, ແຕ່ເຮົາກໍຢາກຕິດປ້ອງກັນໄວ້. ແລ້ວມາເບິ່ງກັນເລີຍ, ສົມມຸດວ່າໃນກໍລະນີທີ່ມັນເປັນການແຕກເນາະ, ບໍ່ຄວນທີ່ຈະມາແກະຟາກທີ່ເປັນໝ່ອງອັນນີ້ແຕກກ່ອນ ເພາະວ່າມັນຊິເງີ້ງໜ້າຈໍນັ້ນເອງ. ຄວນທີ່ຈະມາແກະໝ່ອງທີ່ມັນບໍ່ແຕກເນາະ, ໜ້າຈໍແທ້ເຮົາ. ມາແກະໄດ້ເລີຍ ໝ່ອງນີ້. ຄ່ອຍໆເນາະ, ເອົາເລັບມືຂອງເຮົາ ຫຼືວ່າເອົາຂອງບາງໆມາແກະກໍໄດ້. ເວລາແກະເນາະ ຢ່າແກະຊື່ ໃຫ້ແກະສະຫຼຽງຈັ່ງຊີ້ໄປ. ເພາະວ່າຫຍັງ? ເວລາແກະສະຫຼຽງມັນຊິແກະງ່າຍທີ່ສຸດ. ບໍ່ໃຫ້ແກະຊື່ຈັ່ງຊີ້ ມັນແກະຍາກ. ໃຫ້ແກະສະຫຼຽງຈັ່ງຊີ້ເລີຍ. ປຶບ ໜ້າຈໍກໍຊິເປັນປະມານນີ້ເລີຍ. ໂຕນີ້ກໍຖິ້ມໄດ້ເລີຍ. ເຫັນບໍ່? ມັນຊິແຕກຈັ່ງຊີ້ທຸກຄົນ. ວິທີຕໍ່ມາ ທາງຮ້ານກໍຈະໄດ້ແຖມໂຕອັນນີ້ໃຫ້ເນາະ, ຜ້າແພຊຸບນ້ຳກັບໂຕນີ້ໃຫ້. ຜ້າແພແຫ້ງ ຜ້າແພຊຸບນ້ຳກໍເຊັດເນາະ, ທຳຄວາມສະອາດໝ່ອງແຖວທີ່ມັນມີຂີ້ຝຸ່ນ ມີຄາບຕ່າງໆ ໝ່ອງໜ້າຈໍເຮົາເນາະ. ຖ້າໃຜວ່າໜ້າຈໍບໍ່ໄດ້ແຕກເນາະ ກໍແຮ່ງຕິດງ່າຍເຂົ້າໄປອີກ. ທຳຄວາມສະອາດຮຽບຮ້ອຍ ຕາມດ້ວຍຜ້າແພແຫ້ງ, ຄ່ອຍໆຖູເດີທຸກຄົນ, ບໍ່ໃຫ້ຄົມແຮງ. ຍິ່ງໜ້າຈໍຂອງເຮົາແຕກ ຍິ່ງຄົມເບົາໆເດີ, ຄ່ອຍໆຄົມ. ເອົາສ່ຳມັນອອກພໍ, ບໍ່ເອົາແບບດຸບເລີຍ, ເບົາໆ. ສ່ຳແບບວ່າໃຫ້ພວກຂີ້ຝຸ່ນມັນອອກຊື່ໆ. ຫຼັງຈາກເສັດຮຽບຮ້ອຍແລ້ວ ແລ້ວເອົາອັນນີ້ ໂຕໃຫຍ່ ແຜ່ນໃຫຍ່ໆ ສະຕິກເກີແຜ່ນໃຫຍ່ໆ ມາເລັມພວກຂີ້ຝຸ່ນຕ່າງໆເນາະ ໝ່ອງແຖວນີ້. ເຮົາຄວນທີ່ຈະເລັມຕາມຂັ້ນຕອນເນາະ, ຄ່ອຍໆເລັມໄປຈັ່ງຊີ້ ຂຶ້ນລົງ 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 ແບບນີ້ ເລັມຕາມລະບົບໄປ ຄ່ອຍໆໄປແຕ່ລະຂັ້ນຕອນ. ເລັມມັນທົ່ວໜ້າຈໍ. ຫຼັງຈາກເລັມທົ່ວໜ້າຈໍແລ້ວ ມາຈີກສະຕິກເກີຕົງນີ້ອອກ. ເວລາທີ່ເຮົາຈະຈີກອອກເນາະ ໃຫ້ເຮົາເອົາມືລູບ ເພື່ອມັນມີຂີ້ຝຸ່ນຕິດໄວ້ແຖວນີ້ ແລ້ວກໍຈີກອອກມາ ແລ້ວກໍມາແນມ. ວິທີແນມເບິ່ງເນາະທຸກຄົນ, ຫຼາຍຄົນເນາະມັກແນມເບິ່ງຈັ່ງຊີ້ ມັນອາດຈະບໍ່ເຫັນຂີ້ຝຸ່ນເນາະ. ວິທີທີ່ແນມເບິ່ງທີ່ຖືກຕ້ອງກໍຄື ເຮົາຄວນທີ່ຈະແນມປະມານນີ້ ໃຫ້ສາຍຕາເຮົາມັນຂະໜານກັບ ເຂົາເອີ້ນໜ້າຈໍໂທລະສັບ. ເພາະວ່າຫຍັງ? ວິທີນີ້ຈະເປັນວິທີທີ່ດີທີ່ສຸດ, ເຮົາຈະເຫັນຂີ້ຝຸ່ນດີທີ່ສຸດເລີຍ. ແນມແບບນີ້ ຄ່ອຍເລັມອີກເທື່ອໜຶ່ງ ຕົວນ້ອຍໆ. ສຳຄັນທີ່ສຸດເນາະ ຄວນຈະເລັມຂີ້ຝຸ່ນໃຫ້ລະອຽດດີທີ່ສຸດເລີຍ ກ່ອນທີ່ເຮົາຈະມາວາງຟິມກັນແຕກເນາະ. ເພາະວ່າຫຍັງ? ເວລາທີ່ເຮົາວາງເລີຍ ໂດຍທີ່ວ່າມັນຍັງມີຂີ້ຝຸ່ນຢູ່ ມັນຈະເຮັດໃຫ້ເຮົາແກະລຳບາກ ແລະກະຍາກແຮງເນາະທຸກຄົນ. ຫຼັງຈາກນັ້ນມັນຮູ້ສຶກວ່າມັນດີຄັກແນ່ແລ້ວ ມາເບິ່ງວິທີການແກະຟິມເລີຍ. ວິທີແກະຟິມເນາະ ກໍຄືຟິມມັນຈະເປັນແບບນີ້, ມັນຈະມີໝ່ອງບ່ວງໝ່ອງນີ້ໃຫ້ເຮົາດຶງອອກ. ແຕ່ວ່າກ່ອນທີ່ຈະແກະ ເຮົາເອົາມືເຮົາເນາະ ປາດພວກແຖວຂີ້ຝຸ່ນໃນໜ້າຈໍກ່ອນ. ແລ້ວເວລາແກະເນາະ ເຮົາຄວນທີ່ຈະມາໃກ້ກັບໂທລະສັບເຮົາເລີຍ, ບໍ່ຄວນທີ່ຈະຫ່າງໂທລະສັບເກີນໄປ, ເພາະວ່າເວລາທີ່ເຮົາແກະອອກມາຈັ່ງຊີ້ນີ້ ຂີ້ຝຸ່ນຕາມອາກາດມັນຊິໄປເກາະໝ່ອງແຜ່ນນີ້ ເຮັດໃຫ້ເຮົາຕິດບໍ່ງາມ. ຄວນຈະມາແກະໃກ້ໆຈັ່ງຊີ້. ຫຼັງຈາກນັ້ນໃຫ້ເຮົາເນາະ ເຮັດເປັນກາ I love you ຈັ່ງຊີ້ ເປັນກາ I love you ຈັ່ງຊີ້. ເອົານິ້ວກ້ອຍກັບນິ້ວຊີ້ ນິ້ວໂປ້ຂອງເຮົານີ້ ເຮັດຈັ່ງຊີ້ທຸກຄົນ ຄຶງຈັ່ງຊີ້ໄວ້. ຫຼັງຈາກນັ້ນເນາະ ກໍຄືຂອງນິ້ວໂປ້ຂອງເຮົາ ເວລາແກະເນາະ ແກະສະຫຼຽງຂ້າງ ແກະແບບນີ້ ສະຫຼຽງຂ້າງຈັ່ງຊີ້. ປຶບ ແລ້ວກໍແນປະມານນີ້ ຟ້າວແກະແລ້ວ ຄວນທີ່ຈະແນຈັ່ງຊີ້ ບໍ່ຄວນທີ່ຈະເປີດໜ້າຂຶ້ນ ເພາະວ່າຫຍັງ? ມັນຊິເຮັດໃຫ້ ເຂົາເອີ້ນພວກຂີ້ຝຸ່ນມັນຖືກໜ້າຈໍເນາະ ຄວນຈະເຮັດປະມານນີ້. ຫຼັງຈາກນັ້ນກະແນໃຫ້ມັນຊື່ເນາະ ປົງຟາກໜຶ່ງກ່ອນ ແລ້ວຟາກນີ້ຍັງຄຶງໄວ້ຢູ່ ແນດີໆ. ຫຼັງຈາກນັ້ນແນເບິ່ງທາງເທິງ ມັນແມ່ນແລ້ວບໍ່? ຖ້າຮູ້ສຶກວ່າມັນແມ່ນແລ້ວເນາະ ເຮົາກໍປົງເລີຍໝ່ອງນີ້. ຫຼັງຈາກນັ້ນໃຫ້ເຮົາດີດເປັນຕົວ L ຈັ່ງຊີ້ ປຶບ ປຶບ ທຸກຄົນ ໃນກໍລະນີນີ້ເຮົາສາທິດໃຫ້ເບິ່ງເນາະ ຖ້າມັນມີຂີ້ຝຸ່ນບາດນີ້ ເຮົາຈະແກ້ຈັ່ງໃດໃນກໍລະນີທີ່ສຸກເສີນ? ປຶບ ມັນຈະນຽນງາມເລີຍ ຖ້າເຮົາເຮັດຕາມຂັ້ນຕອນ. ຖ້າສົມມຸດວ່າມັນມີຟອງອາກາດໝ່ອງນີ້ເນາະ ກໍຄືໃຫ້ເຮົາເອົາເລັບມືຂອງເຮົາແງະຂຶ້ນຈັ່ງຊີ້ ນິດໜຶ່ງ ແລ້ວຄ່ອຍນິ້ວໂປ້ ຄ່ອຍດີດໄປຈັ່ງຊີ້. ຮຽບຮ້ອຍ. ໃນກໍລະນີນີ້ ເຮົາຢາກສາທິດຕົວຢ່າງໃຫ້ມັນມີຂີ້ຝຸ່ນເນາະ ເຮົາປັດຈັ່ງຊີ້ອອກ ມັນຈະມີຂີ້ຝຸ່ນຢູ່ຕອນນີ້. ໃຫ້ຊູມເຂົ້າໃກ້ໆເລີຍ ສອງເມັດ. ເພາະວ່າຫຍັງ? ເຮົາຊ້າເດ້ ເຮົາອະທິບາຍໃຫ້ທຸກຄົນເບິ່ງ ຖ້າເຮົາບໍ່ຊ້າມັນຈະບໍ່ມີ. ໝ່ອງນີ້ ຫຼັງຈາກນັ້ນເນາະ ສະຕິກເກີ ສະຕິກເກີ ໝ່ອງນີ້ເລີຍ ດູບອອກ ປຶບ ອາຈານແກະ ແລ້ວຄືໃຫ້ເຮົາເນາະ ເຮົາເດັ່ນຕົວນີ້ອັນໜຶ່ງກ່ອນ ດຶງຂຶ້ນໝ່ອງສົ້ນ ແລ້ວເຮົາແນດີໆເນາະທຸກຄົນ ຍູ້ເຂົ້າໄປ ບໍ່ຄວນທີ່ຈະດຶງອອກເບິດເດີ ດຶງປະມານໜຶ່ງ ຕົວນີ້ກໍຍູ້ເຂົ້າໄປ ໜຶ່ງ ສອງ ສາມ ຍູ້ເຂົ້າໄປໄວໆ ປຶບ ອອກ. ຍັງມີຕົວນີ້ ຕົວນີ້ເບິ່ງເດີ ອອກເບິດແລ້ວ. ຍັງມີຕົວນີ້ອັນໜຶ່ງ ເຮັດຈັ່ງໃດ? ຖ້າສົມມຸດວ່າໃນກໍລະນີຢູ່ກາງ ດຶງໝ່ອງກາງເດ້ ຕົວນີ້ບໍ່ໃຫ້ດຶງແຮງເດີ ໃຫ້ດຶງເບົາໆ ຄ່ອຍໆແງະມັນ ຄ່ອຍໆແງະມັນເດີ. ຫຼັງຈາກນັ້ນສະຕິກເກີ ຖ້າມັນມີຂີ້ຝຸ່ນຫຼາຍແດ່ ໃຫ້ຖິ້ມສະຕິກເກີ ແລ້ວຫາສະຕິກເກີໃໝ່. ແຕ່ໃນກໍລະນີນີ້ຂີ້ຝຸ່ນມັນມີໜ້ອຍດຽວ ມິດດຽວ ເບົາໆ ເຮົາບໍ່ເອົາກໍໄດ້ ເອົາຕົວເກົ່າແຫຼະ. ຈັ່ງຊີ້ເນາະທຸກຄົນ ເອົາຂຶ້ນ ຍູ້ເຂົ້າໄປໄວໆ ແບບນີ້. ຖ້າມັນບໍ່ໄດ້ເນາະ ໃນກໍລະນີນີ້ ຮູ້ສຶກວ່າມັນໃກ້ຊິແຕກ ໃຫ້ເຮັດຈັ່ງຊີ້ອີກວິທີໜຶ່ງ ດຶງໝ່ອງສົ້ນນີ້ ແລ້ວແນຈັ່ງຊີ້ທຸກຄົນ ອຶບ ຮຽບຮ້ອຍ ບໍ່ມີເລີຍ. ຍັງເຫັນຢູ່ອັນໜຶ່ງ ໃສ່ຕົວເກົ່າ ເຮົາອາດຈະແນຜິດກໍໄດ້ ເບິ່ງອີກທີໜຶ່ງ. ປຶບ ໂອເຄ ສວຍງາມເລີຍທຸກຄົນ. ຫຼັງຈາກນັ້ນເນາະ ເຮົາກໍມີແຕ່ດີດມັນປະມານໜຶ່ງ ດີດໝ່ອງແຖວນີ້ ສົມມຸດວ່າມັນເປັນໃນກໍລະນີ ເຮົາກໍດີດຈັ່ງຊີ້ໄດ້ເລີຍ ນິ້ວໄປ. ແລ້ວຫຼັງຈາກນັ້ນກໍມີແຕ່ທຳຄວາມສະອາດໃສ່ໄດ້ເລີຍ. ໂອເຄ. ນີ້ທຸກຄົນ ສວຍງາມເລີຍ ຮຽນກິບເລີຍ. ທຸກຟິມກັນແຕກ ເຮົາຈະຕິດແບບດຽວກັນເນາະທຸກຄົນ. ໂອເຄ ສຳລັບຄລິບນີ້ສະບາຍດີ ຝາກກົດໄລກົດແຊຢູທູບແດ່ເດີ.